ນີ້ກໍເປັນຂ່າວດີພີ່ນ້ອງເນາະ ເປັນຂ່າວດີ ແລ້ວກໍມີລຸ້ນນີ້ພີ່ນ້ອງ ມີລຸ້ນໃຫ້ FC ໄດ້ລຸ້ນໂຊກໃຫຍ່ນຳກັນອີກເທື່ອໜຶ່ງພີ່ນ້ອງເນາະ. ພໍດີວ່າມີທາງຜູ້ໃຫຍ່ໃຈດີເນາະ ທ່ານໜຶ່ງ ເພິ່ນໄດ້ໂອນເງິນມາຈຳນວນ 20 ລ້ານພີ່ນ້ອງເນາະ ຈຳນວນ 20 ລ້ານກີບພີ່ນ້ອງເອີຍ. ໂທ້ ໄດ້ຫຍັງກິນມື້ນີ້? ນີ້ກໍປີ້ງປາກັບຕົ້ມໜໍ່ໄມ້. ປີ້ງປາກັບຕົ້ມໜໍ່ໄມ້. ແມ່ນ ແລ້ວກໍແຈ່ວປາແດກຕັ້ງຢູ່ໂຕະແລ້ວແຫຼະ ແຈ່ວນະ. ເປັນຫຍັງເນາະ. ແມ່ນ. ມາ ພໍດີວ່າມື້ນີ້ທາງນ້ອງພັດໄຊກະມາກິນເຂົ້າຢູ່ເຮືອນເນາະ. ໂດຍ. ມາກິນເຂົ້ານຳ ກິນຮອດເຮືອນ ຄອບຄົວກ່ອນ ບໍ່ໄດ້ມາກິນເຂົ້າຢູ່ເຮືອນຢູ່ບ້ານຫຼາຍມື້ເຕີບຫຍັງເນາະ. ໂດຍ. ປະ ເອົາ ຕັ້ງ ຕັ້ງ ມາກິນເຂົ້ານຳພໍ່ນຳແມ່ນີ້. ໂອ້ຍ ດົນເຕີບແລ້ວເນາະ ຕັ້ງແຕ່ ໂອ້ ສ່ວນຫຼາຍໄປກິນແຕ່ຢູ່ເຮືອນນ້ອງເບວ ນ້ອງເບວ ມື້ໃດກໍໄດ້. ໂດຍ. ມື້ນີ້ມາກິນເຂົ້ານຳແມ່ກ່ອນພີ່ນ້ອງ ຄິດຮອດແມ່. ມາເປັນໃດກໍມີແຕ່ນອນເລີຍພີ່ນ້ອງເອີຍ. ນີ້ເດີ ໄປກ່ອນ. ເທົ່າໃດເດີ? ເປີດດອກໄດ້. ໄດ້ຢູ່ບໍ່? ໄປ ນັ່ງ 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 ນັ່ງ. ໃຫ້ນ້ອງເດ້ ເອີ້ນມາແລ້ວ. ມາແມ່ ມາແມ່ ກ້ວຍ ມາກ້ວຍ. ດຽວຫາມຸມກ່ອນພີ່ນ້ອງເອີຍເນາະ. ໄປນັ່ງໂລດ ນັ່ງຂ້າງໜ້າເລີຍ. ລ້າງມືມາກິນເຂົ້າ ມັນກິນເຂົ້າ. ຢືນໄປ ໄດ້ຈົກໄຟຟ້າຕິດເທິງກັນກໍໄດ້ ຢູ່ເທິງຢູ່ບໍ່? ດຽວນ້ອງພັດໄຊຊິນັ່ງຫົວໂຕະ. ໂອເຄ ມາ ມາເດັກໆ ນັ່ງຫົວໂຕະບໍ່? ແມ່ນ ນ້ອງກໍນັ່ງ. ເອົາ ທັກທາຍສະບາຍດີເດີພີ່ນ້ອງເດີ ສະບາຍດີພໍ່ແມ່ພີ່ນ້ອງກັນ. ນັ່ງພີ້ເດ້. ຊ່ວງແລງໆມື້ນີ້ເນາະ. ຈັກໂມງແລ້ວ? ໂອ້ 18 ໂມງແລ້ວ. ວ່າຊິຊື້ມາພັນ ລືມບໍ່ປຸດ. ໂດຍ ສະບາຍດີ FC ແດ່ເດີ. ອັນນີ້ນ້ອງສາວພີ່ນ້ອງເອີຍ. ສະບາຍດີເດີ. ໂດຍ. ສະບາຍດີແມ່ລູກຊາຍ. ສະບາຍດີ. ມາເອົາເສື້ອ ນ້ອງຊາຍ ນ້ອງຊາຍໂທນພີ່ນ້ອງເນາະ. ມາ ມື້ນີ້ກິນເຂົ້າກັບຄອບຄົວກ່ອນ. ປະ ໄມ້ປະລົງຢູ່ໄດ້. ຫຼາຍມື້ ຫຼາຍມື້ເຕີບ ດຽວເຮົາມາກິນເຂົ້ານຳ. ຄິດຮອດບ້ານ. ໂທຖາມແມ່ວ່າເຮັດຫຍັງກິນ ບໍ່ຕ້ອງຊື້ມາດອກ ແມ່ຊື້ຄືເກົ່າ. ຂ້ອຍຊິພັນປາ ຂ້ອຍລືມເຂົ້າປຸ້ນ. ມາຕູດນຳແມ່. ຜັກຫຍ້າກໍຕຽມໄວ້ເບິດແລ້ວ. ວ່າຫຍັງດອກ ຢູ່ເຮືອນນ້ອງເບວບໍ່ມີແນວກິນ. ຝົນຕົກເລີຍນ້ອງລະ. ມັນເກືອຫຍັງ ມີເບິດຫຍັງ. ມາສອງ ເນຍ ມັນໄດ້ຄວາມເປັນຄັກຫຼືບໍ່? ເຮົາໃຊ້ບໍ່ສິດບໍ່ເປັນດອກ ຄຳແຄມບໍ່ໄດ້ນຳເພິ່ນເດີ ບໍ່ຄັກເລີຍນະ ນັ້ນບໍ່ມີເວລາເລີຍ. ເປັນຫຍັງເນຍ? ກິນເຂົ້າຍັງບໍ່ມາ? ຍັງ ກິນເຂົ້າຢູ່. ກິນຢູ່ຮ້ານພຸ້ນ. ກິນຢູ່ຮ້ານ ກິນເຂົ້າປີ້ງປາຄືກັນ. ແຈ່ວເຂົາຄືບໍ່ເຜັດເນາະ? ແຈ່ວເຂົາບັດ ແຈ່ວແທນປາ. ອັນນີ້ນ້ອງສາວ ນ້ອງສາວແທ້ໆແຫຼະ ນ້ອງຊາຍເພິ່ນ. ຫຼາຍຄົນຖາມວ່ານ້ອງພັດໄຊມີຈັກຄົນ? ມີສອງຄົນ ສາມຄົນ ນ້ອງພັດໄຊ. ແຕ່ເປັນອ້າຍກົກເນາະ. ກິນເຂົ້ານຳກັນ ເຂົ້າແລງ. ຂາຍດີຢູ່ບໍ່ມື້ນີ້? ກໍຂາຍຢູ່ ບໍ່ດີເທົ່າວານນີ້. ຝົນຕົກເນາະ. ຝົນຕົກເບິດມື້ ວານຝົນຕົກແຕ່ຕອນແລງ. ເຮົາຊິໄປຣີວິວດິນເອື້ອຍ ມື້ໃດກໍບໍ່ໄດ້ໄປ. ໄປວານນີ້ກໍຝົນຕົກ ມື້ນີ້ກໍຝົນຕົກ. ຂຸດຫ້ອງນ້ຳແລ້ວ ຫາກະແລ້ວ ກໍຍັງບໍ່ໄດ້ສວນດິນ. ຫຶ? ຂຸດຫ້ອງນ້ຳຫາກະແລ້ວ ກໍຍັງບໍ່ໄດ້ສວນອອກ. ທຸບລະ? ທຸບແລ້ວ. ຫ້ອງນ້ຳຕົວເກົ່າບໍ່? ຫ້ອງນ້ຳເກົ່າຫັ້ນແຫຼະ. ຕົວທີ່ວ່າຊື້ທີ່ດິນແລ້ວເພິ່ນແຖມໃຫ້ເລີຍຫັ້ນເນາະ. ແມ່ນ. ທຸບເພາະວ່າຢາກຖົມດິນໃໝ່ບໍ່? ຖົມດິນໄວ້ ເພາະຝົນຕົກ. ມັນຍັງຊິມີຝົນຕົກບໍ່? ເຈັບປາກເອົາມາໃສ່ເລີຍພີ່ນ້ອງເອີຍ. ປາກ ຫຍ້ຳປາກຕົວເອງເມື່ອກິນເຂົ້າແຊບແຮງ. FC ວ່າເວລາກິນເຂົ້າຢ່າເວົ້າຫຼາຍໆ ເວົ້າຫຼາຍເຮັດໄດ້ແຊບເນາະ. ຢ້ານຢູ່ພີ່ນ້ອງນະ. ຊິຍ້າຍໂຮງຮຽນບໍ່ປີນີ້? ຍ້າຍບໍ່ຊອງ ມື້ນີ້ກໍຊິຍ້າຍ. ມັນໄກແລ້ວ ຝົນຕົກກໍປຽກໄດ້. ກໍໄປຮອດ ພໍດີລະ. ບໍ່ຍ້າຍກໍໄດ້. ຈັກຍ້າຍໄດ້ຫຍັງ? ຫຶ? ເປັນຫຍັງເກີດມາ ເຮັດຫຍັງຜິດຈັກ? ບໍ່ມີ. ໝູ່ໄປພຸ້ນບໍ່? ເພາະວ່າຄະແນນວ່າອ້າຍຍ້າຍ ນ້ອງກໍຕ້ອງໄດ້ຍ້າຍເນາະ ເພາະວ່າລົດເພິ່ນ ລົດຈັກເພິ່ນນັ້ນ ຕ້ອງໄດ້ຂີ່ໄປນຳກັນກັບອ້າຍນະ. ປີກາຍນີ້ເພິ່ນຂີ່ລົດຖີບໄຟຟ້າ ຜູ້ນ້ອງສາວນີ້ ແຕ່ວ່າປີນີ້ມັນເພແລ້ວ ຂີ່ໄປມື້ໜຶ່ງ ໄຟມັນບໍ່ຢູ່ອະ ຂີ່ໄດ້ແຕ່ໄປໃກ້ໆນະ. ອ້າຍຍ້າຍ ນ້ອງກໍຕ້ອງໄດ້ໄປນຳ ກໍຕ້ອງໄດ້ຂີ່ລົດໄປນຳອ້າຍເນາະ. ຊິຍ້າຍໄປໂຮງຮຽນນຳກັນເລີຍ ໂຮງຮຽນໄດໂບພຸ້ນ. ຊິຮອດແລ້ວ ຊິເຂົ້າແລ້ວເນາະ. ມື້ໃດໄປຊື້ເຄື່ອງຮຽນ? ຖາມເຈົ້າຂອງແລ້ວ. ສົ້ງຄືບັກຫຼາຍ ສາມສີ່ໂຕ. ໜຶ່ງໄດ້ບໍ່? ບໍ່ໃຫຍ່ ໃຫຍ່ຂຶ້ນ ມັນຈ່ອຍລົງເນາະ. ຊິເປັນຫຍັງ? ມັນຈ່ອຍລົງ. ເສື້ອຂາວກໍນຸ່ງໂຕເກົ່າກໍໄດ້ແຫຼະ. ແຕ່ກີ້ຕຸ້ຍເດ້ ພີ່ນ້ອງ ໃສ່ເສື້ອເບີຫຍັງ? 44. 44 ໃສ່ເສື້ອ. ຫຍັງ? ສົ້ງໄດ້ຊະ. ນຸ່ງໄດ້ເດີ ໂຕເກົ່າກະ. ບໍ່ ປີນີ້ໄດ້ ປີນີ້ຈ່ອຍລົງ ປີກາຍມັນຕຸ້ຍແຮງ. ປານິນກໍນຸ່ງເສື້ອເກົ່າແລ້ວບໍ່ ເສື້ອຂາວເກົ່າ ມັນຍັງໃໝ່ຢູ່ ເສຍດາຍມັນ. ແຕ່ວ່າເສື້ອເກົ່າ ແຕ່ວ່າຄັນຍ້າຍໂຮງຮຽນຕ້ອງໄດ້ຊື້ໃໝ່. ສິ້ນກະ ເຮົາຍັງບໍ່ໄດ້ຂາດສອງຜືນສາມຜືນກະ ຕີນມັນສາມອັນພຸ້ນ ກໍເສຍດາຍມັນ. ບໍ່ຍາກໄດ້ບໍ່? ນາງຊຸກກໍຄືບໍ່ໄດ້ຍ້າຍ. ບໍ່ຍ້າຍກໍຢ່າບໍ່? ນາງຊຸກກໍໄດ້. ຄືບໍ່ຫາ ມ.5 ເນີ້ຍ. ມ.4 ຍັງໄປ ບໍ່ໄດ້ແມ່ນວ່າຍ້າຍດອກ. ບໍ່ໄດ້ບໍ່? ມັນໄກເຕີບໄດ໋ນະ. ນ້ຳມັນລົດກໍຊິເປືອງຂຶ້ນ. ໄປທາງນ້ອຍຄຳໃຫຍ່ ບໍ່ໄປໄດ້ທາງໃຫຍ່ ໄປໂຮງຮຽນຍັງບໍ່ເປັນ. ເປັນ ເຮົາເຄີຍໄປຢູ່. ໃຫ້ໃຜພາໄປຍ່າງ? ຈ້າງງ່າຍບໍ່? ຮະ? ບໍ່ເຄີຍຍາກຈັກເທື່ອ. ແຊບ ແຊບ ແຊບ. ກິນເຂົ້າຢູ່ໃສກໍບໍ່ແຊບ ຢູ່ເຮືອນຕົວເອງ ພີ່ນ້ອງ. ແມ່ນໄດ້ແຕ່ອີ່ແມ່ໄຄແຫຼະ ບໍ່ໄດ້ເຈັບບໍ່ຫຍັງເລີຍຫວາ? ບໍ່ ບໍ່ໄດ້ເຈັບ. ມີ FC ເພິ່ນຖາມມາຢູ່ວ່າ ອັບເດດອາການແມ່ນ້ອງປາໄຊໃຫ້ເບິ່ງໃຫ້ຟັງແດ່ ເພິ່ນວ່າ ເພິ່ນຖາມຫຼາຍຄົນຢູ່ເນາະ. ນ້ອງປາໄຊກໍແທບຊິບໍ່ມີເວລາມາຢູ່ກັບແມ່ນະ ພີ່ນ້ອງເນາະ ເພາະວ່າຕ່າງຄົນກໍຕ່າງ ເພິ່ນໄປເຮັດວຽກ ເພິ່ນເປັນຂາຍເຄື່ອງ. ມາກໍເດິກເລີຍ. ມາກໍເດິກຄືກັນແຫຼະ 8 ໂມງ. ນອກຈາກວ່າກິນເຂົ້າກິນນ້ຳນຳກັນ. ເອີ ເຈັບ ເອີ ເຈັບເລີຍ ແລ້ວກໍຊິໄປ ບໍ່ໄດ້ເຮັດວຽກຫຼາຍເດ້ຄ່ະ. ໄປບໍ່ດີແດ່ ຝົນຕົກ ມັນກໍເລີຍບໍ່ໄດ້ເຮັດວຽກຫຼາຍ ມັນກໍເລີຍບໍ່ເຈັບ. ເຈັບກໍບໍ່ໄດ້ເຈັບຫຍັງເນາະ ເຈັບແອວ. ກໍຄືຊິບໍ່ແມ່ນດອກອັນນັ້ນເນາະ ເພິ່ນວ່າ. ຫຼາຍຄົນກໍເປັນຢູ່ແບບນີ້ຄ່ະ ເຂົາກໍບໍ່ໄດ້ປາກ ຫຼາຍຄົນກໍ ອາຍຸນະ ທຳຊົງນ້ຳແລ້ວ ບໍ່ເປັນຫຍັງ. ຕະກີ້ອຸກໃຈເນາະ ຄັນປາກ ຄັນວ່າມັນເປັນອີ່ຫຼີ ປານນີ້ກໍຊິໄດ້ປາກຢູ່ບໍ່ ແຕ່ຍັງເນາະ. ອຸກໃຈເລື່ອງເງິນເລື່ອງຄຳນຳ ອຸກໃຈເລື່ອງປາດມາແລ້ວວ່າບໍ່ແຂງແຮງແດ່ ຫຼາຍແນວ ຫຼາຍຢ່າງຫຼາຍແນວ. ປາດກະ 150,000 ພຸ້ນ ຄືເວົ້າຫັ້ນແຫຼະເນາະ ທັງກິນທັງຢູ່ ກໍຢ້ານຕົກພຸ້ນຢູ່. ລະດັບ 200,000 ກວ່າແລ້ວ ຢ່າງ ຄັນຊິຢູ່ໄດ້ ເທື່ອປາດມາພຸ້ນ ເຈົ້າບໍ່ແຂງແຮງ ເປັນນັ້ນເປັນນີ້ອີກ ມັນເບິດໄປຫຼາຍອີກ ມັນລາມຫັ້ນນະ. ຫຼາຍຢ່າງເນາະ ສາທຸແລ້ວວ່າ ບໍ່ເປັນຫຍັງກໍໄດ້ ບຸນໃຈໄປຫຼາຍເຕີບ. ໂຊກດີແດ່. ຍາມເຮັດບຸນໄວ້ຫຼາຍໆເນາະ. ເອົາ ຂໍກິນເຂົ້າກ່ອນເນາະ ດຽວຈັ່ງວ່າກັນ. ດຽວຈັກໜ່ອຍນ້ອງປາໄຊມີວຽກຊິລົມກັບ FC ໜ້ອຍໜຶ່ງນະ ຍັງວຽກບໍ່ຢຸດນະ. ກິນເຂົ້າກ່ອນ. ໂອເຄ ພີ່ນ້ອງເນາະ ນີ້ກໍເປັນບ່ອນນ້ອງຊາຍເພິ່ນໄວ້ຮຽນໜັງສື ພີ່ນ້ອງເນາະ. ໂຕະຕັ່ງເພິ່ນ ມີແຕ່ປຶ້ມແຕ່ຫຍັງ ພີ່ນ້ອງເອີຍ. ຄອມເພິ່ນທີ່ວ່າຜູ້ໃຫຍ່ຊື້ໃຫ້ຫັ້ນແຫຼະ ພີ່ນ້ອງເນາະ. ແປັບໜຶ່ງ ໂອເຄ ພີ່ນ້ອງເນາະ. ວຽກມື້ນີ້ເນາະ ຫ້ອງກໍໄດ້ ກໍໄດ້ຢູ່ດອກ ພີ່ນ້ອງເນາະ. ນີ້ໄດ້ບໍ່? ໂອ້ ມັນຕ້ອງມີໄຟ ຕ້ອງມີໄຟເຍືອງມາໃສ່ແບບນີ້. ແຕ່ກະເຫຼືອມຕາ ໄດ້ແລ້ວ ປຸບ ໃສ່ ປິດດີກວ່າ ພີ່ນ້ອງເອີຍ. ເອົາ ຈາກທີ່ວ່າກິນເຂົ້າກິນນ້ຳແລ້ວ ພີ່ນ້ອງເນາະ ກະມີແນວມາໂອ້ມາລົມກັບ ອີ່ຫຍັງອັນນີ້ ມັດບໍ່? ເພງຫຍັງວະ? ບໍ່ໄດ້ເປັນເດ້ພີ່ນ້ອງເອີຍ. ພໍດີວ່າ ເອົາເລື່ອງທີໜຶ່ງກ່ອນເນາະ. ເລື່ອງທີໜຶ່ງ ເລື່ອງເຮືອນນ້ອງນ້ອຍເນາະ. ທີແລກນ້ອງບັດໄຊວ່າ ແຈ້ງ FC ໄປ ແຈ້ງນ້ອງໄປວ່າຊິຊື້ເປັນພວກບານປະຕູໄປໃຫ້ນ້ອງເພິ່ນ ພີ່ນ້ອງເນາະ. ແຕ່ວ່ານ້ອງບັດໄຊໄປຖາມເບິ່ງແລ້ວເນາະ ໄປຖາມເບິ່ງທາງຮ້ານເພິ່ນວ່າ ງົບ ພີ່ນ້ອງເອີຍ ມັນເກີນງົບນ້ອງບັດໄຊທີ່ມີຢູ່. ນ້ອງບັດໄຊຖາມເບິ່ງ ສະເພາະບານຄູ່ ບານຄູ່ໂຕໃຫຍ່ຫັ້ນນະ ບານຄູ່ໂຕໃຫຍ່ໂຕທາງເຂົ້າຫັ້ນ ລ້ານຫົກ ຄືລ້ານຫ້ານີ້ແຫຼະພີ່ນ້ອງເອີຍ. ສະເພາະອັນດຽວນະກໍໄດ້ ແຕ່ບາດນີ້ປະຕູປ່ອງຢ້ຽມຫາ ມັນຕົກຢູ່ໃບລະ 250,000 ແລ້ວກໍປະຕູທາງເຂົ້າຫ້ອງນອນ ປະຕູທາງເຂົ້າຫ້ອງນອນນີ້ມັນຕົກຢູ່ໃບລະ 550,000 ຄື 650,000 ນີ້ແຫຼະພີ່ນ້ອງເນາະ. ແລ້ວກະຫຼາຍຢ່າງເນາະ ຫຼາຍຢ່າງ ນ້ອງປາໄຊກໍເລີຍວ່າ ງົບມັນບໍ່ພໍພີ່ນ້ອງເນາະ ງົບມັນບໍ່ພໍ ກໍເລີຍວ່າຊິປ່ຽນແຜນພີ່ນ້ອງເນາະ ເລື່ອງເຮືອນນ້ອງນ້ອຍ. ດຽວເບິ່ງຕົວຈິງເນາະວ່າ ບາງເທື່ອຄະແນນວ່າພໍ່ຊ່າງເຮົາຕິດອັນນັ້ນແລ້ວ ຕິດກະໂຫຼແລ້ວ ບາງເທື່ອນ້ອງປາໄຊຊິຊື້ເປັນສີເອົາພີ່ນ້ອງ ເປັນສີທາເຮືອນເອົາ ເພາະວ່າມັນບໍ່ພໍນະພີ່ນ້ອງເນາະ. ຂໍໂທດເດີພີ່ນ້ອງເນາະ ປວດກ້ານຄໍ ປວດຫຼັງ ນັ່ງຕັ່ງອັນນີ້ກໍສະບາຍເນາະ. ນ້ອງປາໄຊໄລ່ເບິ່ງແລ້ວມັນບໍ່ພໍພີ່ນ້ອງເນາະ ເປັນໂຕພວກອັນ ພວກບານຫັ້ນແຫຼະ ກໍເລີຍວ່າຊິປ່ຽນເປັນ ອາດຈະຊື້ສີ ບໍ່ຊັ້ນກໍບາງເທື່ອອາດຈະຈ່າຍເປັນຄ່າຊ່າງ ດຽວເບິ່ງກັນຕົວຈິງອີກເທື່ອໜຶ່ງພີ່ນ້ອງເນາະ. ເພາະວ່າຕອນນີ້ກໍເຮືອນນ້ອງນ້ອຍກໍທາງຊ່າງກໍກຳລັງຕິດກະໂຫຼຫັ້ນແຫຼະພີ່ນ້ອງ ກຳລັງຕິດກະໂຫຼ ກໍຄືຊິຍັງບໍ່ແລ້ວ ເຫັນທາງບ່າວຕ້າເພິ່ນວ່າມື້ນີ້ກໍຊ່າງບໍ່ໄດ້ຂຶ້ນຊ້ຳບໍພີ່ນ້ອງເນາະ. ວານນີ້ກໍຄືວ່າບໍ່ໄດ້ຂຶ້ນ ມື້ນີ້ກໍບໍ່ໄດ້ຂຶ້ນບໍ ຄືແນວໃດ. ດຽວມື້ອື່ນນ້ອງປາໄຊກໍຊິຂຶ້ນໄປທາງນັ້ນຢູ່ພີ່ນ້ອງ ເພາະວ່າມີວຽກຢູ່ ມີວຽກຊິຂຶ້ນໄປທາງບ້ານເຮືອນນ້ອງນ້ອຍ ແລ້ວກໍຊິໄປຫາເຂດ ເຂດໜຶ່ງຢູ່ພີ່ນ້ອງເນາະ. ໄປຫາເຂດ ເຂດໜຶ່ງ. ເອົາ ເລື່ອງເຮືອນນ້ອງນ້ອຍກະດຽວຖ້າຟັງເບິ່ງນຳກັນຕົວຈິງອີກເທື່ອໜຶ່ງພີ່ນ້ອງເນາະ. ແລ້ວກະອີກເລື່ອງໜຶ່ງທີ່ນ້ອງປາໄຊຊິມາເວົ້າໃນມື້ນີ້ ກະເປັນຂ່າວດີພີ່ນ້ອງເນາະ ເປັນຂ່າວດີ ແລ້ວກະມີລຸ້ນນີ້ພີ່ນ້ອງເນາະ ມີລຸ້ນໃຫ້ FC ໄດ້ລຸ້ນໂຊກໃຫຍ່ນຳກັນອີກເທື່ອໜຶ່ງພີ່ນ້ອງເນາະ. ພໍດີວ່າມີທາງຜູ້ໃຫຍ່ໃຈດີເນາະ ທ່ານໜຶ່ງ ເພິ່ນໄດ້ໂອນເງິນມາຈຳນວນ 20 ລ້ານພີ່ນ້ອງເນາະ ຈຳນວນ 20 ລ້ານກີບພີ່ນ້ອງເອີຍ. ແຕ່ວ່ານ້ອງປາໄຊຊິຍັງບໍ່ສະເຫຼີຍວ່າເປັນຂອງຜູ້ໃດ ແລະ ຜູ້ໃດຊິເປັນຜູ້ໂຊກດີພີ່ນ້ອງເນາະ. ໃຫ້ FC ລອງເດົາມາເບິ່ງເນາະພີ່ນ້ອງເນາະ. ແລ້ວກະກໍຕ້ອງຂໍໂທດຂໍອະໄພນຳເດີພີ່ນ້ອງເນາະ ເພາະວ່ານ້ອງປາໄຊກໍບໍ່ໄດ້ມີເຈດຕະນາຢາກມາອ້າງ ຢາກມາໂຊເງິນໂຊຄຳພີ່ນ້ອງເນາະ. ແຄ່ຢາກໃຫ້ FC ໄດ້ລຸ້ນນະ ໄດ້ລຸ້ນນຳກັນວ່າເງິນຈຳນວນນີ້ຊິເປັນຂອງໃຜພີ່ນ້ອງເນາະ. ເພາະວ່າຕອນນີ້ FC ກະຫຼາຍຄົນເນາະ ພີ່ນ້ອງເນາະ ເພິ່ນກໍວ່າຫຼາຍຄອມເມັນທີ່ວ່າ ມື້ວານມື້ຊືນນີ້ທີ່ວ່າທາງບອບບີ້ເພິ່ນນັ້ນ ມີຜູ້ໃຫຍ່ເພິ່ນຝາກເງິນມາຈຳນວນ 50,000 ກວ່າບາດຫັ້ນແຫຼະພີ່ນ້ອງເນາະ. FC ກໍວ່າທີແລກຫາເພິ່ນເອົາໄປຊື້ໂທລະສັບວ່າຊັ້ນ ແລະ FC ກໍລຸ້ນວ່າ ໂອ້ຍ ເປັນຂອງນ້ອງເບວ ຂອງນ້ອງເບວ ໂທລະສັບນ້ອງເບວເພ ມັນບໍ່ມີໂທລະສັບສາຍງານເພິ່ນວ່າເນາະ ອາດຈະເປັນຂອງນ້ອງເບວ ເພິ່ນວ່າ ຫຼາຍຄົນກໍວ່າເນາະ. ແຕ່ກໍເປັນຂອງນ້ອງໂບ ເງິນຈຳນວນນັ້ນ ເພິ່ນກໍຍັງບໍ່ໄດ້ໄປຊື້ຫຍັງ ເປັນເງິນທີ່ວ່າເພິ່ນເອົາມາຊ່ອຍໃນການສ້າງຮ້ານພີ່ນ້ອງເນາະ. ແລະ ບາດນີ້ FC ກໍຫຼາຍນະພີ່ນ້ອງເນາະ ເພິ່ນກໍວ່າຢາກໃຫ້ນ້ອງເບວໄດ້ໂທລະສັບຖ່າຍງານນັ້ນນີ້ພີ່ນ້ອງເນາະ. ເພາະວ່າຕອນນີ້ກໍມີລຸ້ນຫຼາຍຄົນຢູ່ພີ່ນ້ອງເນາະ ມີລຸ້ນຫຼາຍຄົນຢູ່ພີ່ນ້ອງເອີຍ. ເງິນໂຕນີ້ກໍໄດ້ ກະໃຫ້ FC ລອງເດົາໆມາວ່າຊິເປັນຂອງໃຜພີ່ນ້ອງເນາະ ແຕ່ວ່ານ້ອງປາໄຊຊິຍັງບໍ່ບອກເດີພີ່ນ້ອງເດີ. ກໍລອງເດົາມາເບິ່ງວ່າ FC ຊິເດົາຖືກຫຼືບໍ່ພີ່ນ້ອງເນາະ. ວ່ານ້ອງເບວຫາກະເພິ່ນໃຊ້ໂທລະສັບໜ່ວຍດຽວກັນກັບນ້ອງປາໄຊ ທີ່ວ່າຖ່າຍຢູ່ປັດຈຸບັນນີ້ແຫຼະເນາະ ຖ່າຍຢູ່ຕອນນີ້ແຫຼະ ຖ່າຍປ່ຽນກັນຖ່າຍສະຫຼັບໄປສະຫຼັບມາ ສະຫຼັບໄປສະຫຼັບມາ. ບາງເທື່ອນ້ອງປາໄຊຢູ່ເຮືອນ ແລະ ນ້ອງເບວເພິ່ນຢູ່ເຮືອນເພິ່ນ ບາງ າງເທື່ອເພິ່ນຢາກຖ່າຍຫຼິ້ນຖ່າຍຫົວ ຄືວ່າຖ່າຍອັບເດດຮ້ານຄ້ານ້ອງໂບກັບນ້ອງເພິ່ນ ມັນກະຕ້ອງໄດ້ຖ້ານ້ອງວັດໄຊໄປຫາ ນ້ອງເພິ່ນຈັ່ງໄດ້ຖ່າຍພີ່ນ້ອງເນາະ. ເພາະນ້ອງວັດໄຊກະຄືເວົ້າຫັ້ນແຫຼະ ບາງເທື່ອນ້ອງວັດໄຊກໍປະໂທລະສັບໄວ້ໃຫ້ທາງນ້ອງເບວເພິ່ນຖ່າຍ ເພາະໜ່ວຍນີ້ຫາ ຈຳວ່າມັນຖ່າຍບໍ່ໄດ້ເນາະ ເພາະວ່າມັນກ້ອງມົວ. ບໍ່ແມ່ນວ່ານ້ອງວັດໄຊເວົ້າເອົາໄດ້ເດ້ ນີ້ໃຫ້ເບິ່ງໂລດພີ່ນ້ອງເອີຍ ກ້ອງມັນມົວພີ່ນ້ອງເອີຍ ເດ້ ອັນນີ້ກາງຄືນໄດ໋ນີ້ ອັນກາງເວັນນີ້ ໂອ້ຍ ແຮງບໍ່ໃຫ້ເວົ້າພີ່ນ້ອງເນາະ. ມັນຊິມົວແບບ ມັນເວົ້າບໍ່ຖືກນະພີ່ນ້ອງ ແບບເຮົາໃສ່ຄູນ 6 ແລ້ວມັນຊິແບບເບີໆໄປເລີຍພີ່ນ້ອງເນາະ ມັນຊິບໍ່ແຈ້ງ. ຄັນນ້ອງວັດໄຊກໍເລີຍວ່າສະຫຼັບໄປສະຫຼັບມາແບບນີ້ແຫຼະພີ່ນ້ອງເອີຍ. ມັນກະ ຖາມວ່າມັນຍາກບໍ່ ມັນກະຍາກຢູ່ ແຕ່ກະຈຳເປັນເດ້ພີ່ນ້ອງເນາະ ຈຳເປັນ ເພາະວ່າໂທລະສັບທີ່ວ່ານ້ອງເບວເພິ່ນໃຊ້ຢູ່ຫັ້ນ ໂທລະສັບເພິ່ນເອງຫັ້ນ ມັນກໍເປັນໄອໂຟນ ເປັນໄອໂຟນ ແຕ່ວ່າມັນຖ່າຍກະມັນຖ່າຍບໍ່ໄດ້ ແລະອີກຢ່າງກໍເພິ່ນເຮັດລົ້ມມື້ນັ້ນແຫຼະ ກ້ອງກໍຈົນບໍ່ໄດ້ເນາະ ກ້ອງໜ້າກ້ອງຫຼັງກໍຖ່າຍບໍ່ໄດ້ເລີຍ ຖ່າຍຮູບກໍຍັງບໍ່ໄດ້ບາດນີ້. ແລ້ວກະອັນໃສ່ຊິມກໍບໍ່ໄດ້ ຫຼິ້ນເນັດບໍ່ໄດ້ ວ່າຊັ້ນຊະ ເວົ້າງ່າຍໆ ພີ່ນ້ອງເນາະ. ນອກຈາກວ່າເຊື່ອມຂອງນ້ອງພັດໄຊ ຄືວ່າຫາເຊື່ອມໄວຟາຍຈາກຄົນອື່ນຈັ່ງຫຼິ້ນໄດ້ ພີ່ນ້ອງເນາະ. ປະມານນັ້ນ ພີ່ນ້ອງເນາະ. ລອງເດົາເບິ່ງ ພີ່ນ້ອງ ເພາະວ່າ FC ຊິວ່າບໍ່ຈັກເນາະ ພີ່ນ້ອງເນາະ. ຕອນນີ້ກະຫຼາຍຢູ່ ພີ່ນ້ອງເນາະ ເຂດທີ່ວ່າ ກະມີທັງນ້ອງນ້ອຍ ສອງພີ່ນ້ອງ ອັນນັ້ນນຳແດ່ ພີ່ນ້ອງເນາະ. ເພາະວ່າທີ່ວ່ານ້ອງພັດໄຊໄປຫາມື້ນີ້ ແຕ່ກະຍັງບໍ່ໄດ້ວ່າເປັນຂອງເພິ່ນນະ ພີ່ນ້ອງເດີ ແຄ່ອາດຊິມີສິດຫັ້ນນະ ຄວາມໝາຍຄືມີສິດ ມີສິດລຸ້ນນຳກັນ ພີ່ນ້ອງເນາະ ວ່າອາດຈະເປັນຂອງຜູ້ໃດຜູ້ໜຶ່ງກໍເປັນໄດ້ ພີ່ນ້ອງເນາະ. ລອງເດົາໆມາເບິ່ງຊະ ພີ່ນ້ອງເນາະ ກໍບໍ່ຢາກເວົ້າຫຍັງຫຼາຍ. ໄປ ມີແຕ່ວ່າເງິນຈຳນວນ 20 ລ້ານນີ້ ມື້ອື່ນນ້ອງພັດໄຊຊິສະເຫຼີຍຜູ້ໂຊກດີ ພີ່ນ້ອງເນາະ. ມື້ນີ້ມັນກໍບໍ່ທັນແຫຼະ ເພາະວ່າມັນດຶກມັນດື່ນແລ້ວ ພີ່ນ້ອງເນາະ. ດຽວນ້ອງພັດໄຊກໍຊິຂໍໂຕອາບນ້ຳ ແລ້ວກໍຂໍໂຕນອນກ່ອນ ພີ່ນ້ອງ. ມື້ນີ້ເນາະ ກໍເມື່ອຍແດ່ ພີ່ນ້ອງເອີຍ ຕາກຝົນເບິດມື້ ພີ່ນ້ອງເອີຍ ຖ່າຍຄລິບກໍໄດ້ເນາະ. ໄປ ໂອເຄ ມີແຕ່ວ່າແນວນັ້ນແຫຼະ ພີ່ນ້ອງເນາະ. ສຳລັບຄລິບນີ້ກໍຊິຂໍລ່ຳລາກ່ອນ ຈັ່ງໃດເນາະ ກໍຖ້າຕິດຕາມເບິ່ງເດີ ພີ່ນ້ອງເດີ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ລ່ຳລາກ່ອນ. ຖ້າວ່າຜິດພາດປະການໃດກໍຂໍໂທດຂໍອະໄພນຳ. ຂອບຄຸນຂອບຄຸນທາງພໍ່ໆແມ່ໆ FC ຫຼາຍໆ ທີ່ເຂົ້າມາຮັບຊົມ ແລະ ເປັນກຳລັງໃຈທາງນ້ອງພັດໄຊໂດຍຕະຫຼອດມາ. ເບິ່ງແລ້ວບໍ່ຂ້າມໂຄສະນາເດີ ພີ່ນ້ອງເດີ. ໂດຍ ສະບາຍດີ.